ມື້ນີ້ກະຊິໄດ້ມາອັບເດດເຮືອນຊານຂອງທາງນ້ອງລິນດາກັນຍາຄືເກົ່າພີ່ນ້ອງເອີຍ. ພຸ້ນແຫຼະ ອັນທາງຊ່າງເພິ່ນກະເລີ່ມເຮັດເຮືອນແລ້ວພຸ້ນແຫຼະ ງຸ່ມງອມຢູ່ພຸ້ນພີ່ນ້ອງເອີຍເນາະ. ແຕ່ເຮົາກະຊິເຂົ້າໄປ ອັນນ່າ ສອບຖາມເບິ່ງທາງປ້າທາງລຸງເພິ່ນພີ່ນ້ອງເອີຍ ວ່າເດັກໆໄປໃສມື້ນີ້ຄືງຽບແທ້ເນາະ. ເອົາ ຊິເຂົ້າໄປເບິ່ງກ່ອນ. ສະບາຍດີເດີອາຈານ. ອ້າວ ສະບາຍດີ. ໂອ້ ເຮັດວຽກຢູ່ບໍ່? ໂດຍ. ອໍ ກຳລັງອັນໂຜດຄົນຢູ່. ໂດຍ. ເປັນແນວໃດ? ຂ້ອຍມາເຝົ້າເດັກນ້ອຍ ອໍ ໄຫ້ກາງຄືນ. ເດັກນ້ອຍໄຫ້ກາງຄືນ. ໂດຍ. ໂອ້ ເຈັບຫຼັງເຈັບແອວນຳແດ່. ໂດຍ. ໂດຍ ໂດຍ ໂດຍ. ໄປທາງໃດເດັກນ້ອຍຄືມາງຽບເຫງົາແທ້ມື້ນີ້? ເດັກນ້ອຍເຂົາໄປຫາໜໍ່ໄມ້. ໂອ້ ແລ້ວ ໄປກັບປ້າ. ໂດຍ. ໄປຫາໜໍ່ໄມ້ກັບປ້າ. ວ່າຊິໃຫ້ພວກອັນເຮັດເຮືອນເຮັດຊານນີ້ແຫຼະ. ໂອ້ ຊິໃຫ້ໄດ້ກິນໄດ້ຫຍ້ຳ. ໂອ້ ຄືວ່າເຮົາຈ້າງຂາດໂຕແລ້ວ ແມ່ນບໍ່? ເພິ່ນກິນນຳຊຸມເຈົ້າບໍ່ ຫຼືແນວໃດ? ໂດຍ ກະວ່າເພິ່ນວ່າຢາກກະຫາໃຫ້ເພິ່ນ. ເອີ ຫາເພີ່ມເຕີມໃຫ້ເນາະ. ໂດຍ. ອັນນີ້ກະເປັນອັນນ້ຳຈິດນ້ຳໃຈເຮົາເນາະ. ໂດຍ. ໂອ້ຍ ກະດີຄືກັນເນາະ. ໂດຍ. ຄິດວ່າຍໍວັນໃດດີ? ເພາະວ່າເປັນວັນອັນນີ້ ວັນພະຫັດນີ້ ທາງເຂົານ້ອງນີ້ບໍ່ມັກ ເຮົາວ່າເປັນວັນສຸກດີກວ່າ. ເອີ ວັນສຸກກໍໄດ້. ໃຫ້ຊ່າງຄຸຍກັບບ່າວພອນກໍໄດ້ເດີ. ເພາະວ່າວັນພຸດນະ ເຮືອນນະເຂົາຊິເອົາ ຫຼືຈັ່ງໃດເນາະ. ອັນ ຕອນນີ້ຄືວ່າວັນພຸດແມ່ເຂົາອັນນີ້ເຕຍບໍ່? ເອີ ພຸດພະຫັດຫຍັງນີ້. ພະຫັດກໍມື້ເຂົາປົງ. ເອີ ແມ່ນແລ້ວ ເຂົາກໍບໍ່ເອົາທັງສອງມື້ເລີຍ ກໍເລື່ອນໄປເປັນວັນນັ້ນ ວັນສຸກດີກວ່າ ວັນສຸກ. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ສະບາຍດີອ້າຍໆເອື້ອຍໆເນາະ ບໍ່ວ່າຈະໝ່ອງໃດແຈໃດ ພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ມາອັບເດດເຮືອນຊານຂອງທາງນ້ອງລິນດາກັນຍາຄືເກົ່າ ພີ່ນ້ອງເອີຍ. ພຸ້ນແຫຼະ ອັນທາງຊ່າງເພິ່ນກະເລີ່ມເຮັດເຮືອນແລ້ວພຸ້ນແຫຼະ ງຸ່ມງອມຢູ່ພຸ້ນ ພີ່ນ້ອງເອີຍເນາະ. ແຕ່ເຮົາກະຊິເຂົ້າໄປ ອັນນ່າ ສອບຖາມເບິ່ງທາງປ້າທາງລຸງເພິ່ນ ພີ່ນ້ອງເອີຍ ວ່າເດັກໆໄປໃສມື້ນີ້ຄືງຽບແທ້ເນາະ. ເອົາ ຊິເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ເຮືອນຊານກະງາມຢູ່ ພີ່ນ້ອງເອີຍ. ເພິ່ນ ອັນນີ້ກະເປັນອີກອັນສ່ວນໜຶ່ງເນາະ ທີ່ວ່າທາງອັນຜູ້ໃຫຍ່ໃຈດີຊ່ອຍເນາະ ຄືວ່າທາງແມ່ຕູ້ USA ຊ່ອຍດ້ວຍຄວາມສົງສານເມດຕານີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນກະເປັນອັນຜູ້ທີ່ດູແລເບິ່ງແຍງລູກຫຼານເນາະ ຄືວ່າລູກກຳພ້ານັ້ນເອງ. ທາງບ່າວຫຼ້າກະສົງສານ ພີ່ນ້ອງເອີຍ. ນີ້ແຫຼະ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ອີ່ດູຕົນສົງສານຊຸເພິ່ນເນາະ ທັງອັນເດັກນ້ອຍກະໄດ້ ເພິ່ນກະພອຍໄດ້ອານິສົງໄປດ້ວຍ. ຊ່າງເພິ່ນກະເຮັດງາມໆໃດ໋ ຕໍ່ແລ້ວອອກກະງາມ. ຫຼັງຈາກທີ່ວ່າເພິ່ນຊ່ອຍໂຕນີ້ແລ້ວ ອັນທາງນີ້ກະ ເພິ່ນກະມີອັນລູກສິດລູກຫາເນາະ ອັນເພີ່ມເຕີມອອກມາໃຫ້ເພິ່ນອີກເນາະ ກະຖືວ່າເປັນບຸນຂອງເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກທີ່ເພິ່ນຊ່ອຍ ອັນເລີ່ມແລກກະມີຄົນຊ່ອຍ ກະຄືລູກສິດລູກຫາເພິ່ນແຫຼະ ຕໍ່ເຕີມອອກມາອີກ ກະພໍດີກາຍເປັນເຮືອນຫຼັງໃຫຍ່ ພີ່ນ້ອງເອີຍ. ພຸ້ນ ຊິຂຶ້ນໄປເບິ່ງກ່ອນ. ນີ້ເຮືອນຊານເພິ່ນ ພີ່ນ້ອງເອີຍ ເກາະຊານອອກມານີ້ ນີ້ພີ່ນ້ອງເອີຍ. ທາງນັ້ນກະພໍດີຕິດກັບເຮືອນນ້ອງລິນດາກັນຍາເລີຍ ພີ່ນ້ອງເອີຍ. ເພິ່ນກະ ພຸ້ນແຫຼະ ພີ່ນ້ອງເອີຍ ເພິ່ນກະອັນຫຍັງ ໃສ່ເສົາໃສ່ຫຍັງແຫຼະ ພີ່ນ້ອງ ເພິ່ນເຄິງເລີຍເນາະ ເພິ່ນເຄິງໃສ່ເສົາລຽບຮ້ອຍແລ້ວ ໃສ່ເສົາແລ້ວກະໃສ່ຕີນເສົາ ເສົາກະເຮັດເປັນຫວີໄວ້ ພີ່ນ້ອງເອີຍເນາະ. ມີແຕ່ລໍມື້ ຍົກຍໍເລີຍພີ່ນ້ອງເອີຍ. ໄດ້ເຂົ້າໄປຂ້າງໃນເຮືອນເພິ່ນ. ໂອ້ ພີ່ນ້ອງເອີຍ ນີ້ ສະບາຍດີເດີອາຈານ. ອ້າວ ສະບາຍດີ. ໂອ້ ເຮັດວຽກຢູ່ບໍ່? ໂດຍ. ອໍ ກຳລັງອັນໂຜດຄົນຢູ່. ໂດຍ. ເປັນແນວໃດ? ເປີດມາເປົ່າເດັກນ້ອຍໄຫ້ກາງຄືນ. ເດັກນ້ອຍໄຫ້ກາງຄືນ. ໂດຍ ນັ້ນແຫຼະ. ໂອ້ ເຈັບຫຼັງເຈັບແອວນຳແດ່. ໂດຍ. ໂດຍ ໂດຍ ໂດຍ. ໄປທາງໃດເດັກນ້ອຍຄືມາງຽບເຫງົາແທ້ມື້ນີ້? ເດັກນ້ອຍເຂົາໄປຫາໜໍ່ໄມ້. ໂອ້ ແລ້ວ ໄປກັບປ້າ. ໂດຍ. ໄປຫາໜໍ່ໄມ້ກັບປ້າ. ວ່າຊິໃຫ້ພວກອັນເຮັດເຮືອນເຮັດຊານນີ້ແຫຼະ. ໂອ້ ຊິໃຫ້ໄດ້ກິນໄດ້ຫຍ້ຳ. ໂອ້ ຄືວ່າເຮົາຈ້າງຂາດໂຕແລ້ວ ແມ່ນບໍ່? ເພິ່ນກິນນຳຊຸມເຈົ້າບໍ່ ຫຼືແນວໃດ? ໂດຍ ກໍວ່າເພິ່ນວ່າຢາກກະຫາໃຫ້ເພິ່ນ. ເອີ ຫາເພີ່ມເຕີມໃຫ້ເນາະ. ໂດຍ. ອັນນີ້ກໍເປັນອັນນ້ຳຈິດນ້ຳໃຈເຮົາເນາະ. ໂດຍ. ໂອ້ຍ ກໍດີຄືກັນເນາະ. ໂດຍ. ແຕ່ທີ່ຈິງອະ ຊຸມເຮົາຫາຈ້າງຂາດໂຕແລ້ວ ບໍ່ມີຄ່າກັບເຂົ້າກັບຫຍັງດອກຫັ້ນນາ. ໂດຍ ໂດຍ. ມື້ມີກໍໃຫ້ກິນ ບໍ່ມີແລ້ວກໍຢ່ານາ. ໂດຍ ໂດຍ ໂດຍ. ເນາະ. ໂດຍ. ກໍມັນຊິເປັນການລຳບາກເດັກນ້ອຍຫັ້ນແຫຼະ ກໍອີ່ຕູຕົນສົງສານເນາະ. ໂດຍ. ເປັນຈັ່ງໃດກະນີ້ແຫຼະ ເລື່ອງອັນ ເຈົ້າກະດີໃຈນຳເດີ ໄດ້ສ່ຳນີ້ເນາະ. ໂດຍ ໂດຍ ໄດ້ເຮືອນໄດ້ຊານກວ້າງຂວາງຂຶ້ນມາເນາະ. ກວ້າງຂວາງມັນມີແລ້ວ. ໂທ້ ດີມົກດີໃຈນຳເນາະ. ໂດຍ. ແລະກະທາງວາລາກະຝາກຝັງໄວ້ນີ້ແຫຼະ ນຳປ້ານຳລຸງນີ້ແຫຼະ ຝາກຝັງເດັກນ້ອຍຫັ້ນແຫຼະ. ໂດຍ ຜູ້ທີ່ເປັນລູກເປັນຫຼານເຈົ້າຫັ້ນເນາະ. ໂດຍ. ຕໍ່ໄປກະເບິ່ງແຍງ ສອບສ່ອງເບິ່ງກັນຫັ້ນແຫຼະ. ໂດຍ. ຄັນວ່າເຂົາແລ້ວກະໃຫ້ເຂົາໄປຢູ່ເຮືອນຕ່າງແຫຼະເນາະ. ໂດຍ. ເຈົ້າກະ ຫຼືວ່ານ້ອງນ້ອຍໄປນອນໄປຫຍັງນຳເຂົາກະ ແຕ່ວ່າກິນກະ ໄດ້ ກິນນຳຊຸມເຈົ້າກະໄດ້ລະວະ ມື້ໜ້າມື້ໃນ ຫຼືວ່າແນວໃດ? ເຈົ້າກະກິນອັນນີ້ແຫຼະ. ເພິ່ນກະບໍ່ມີເຂົາກິນເຂົາຢາກ ເຂົາກະກິນອັນນີ້. ໂດຍ. ຫາໃຊ້ ໂດຍ. ແລະຝາກຝັງໄວ້ນຳເຈົ້າຫັ້ນແຫຼະ ເປັນລູກເປັນຫຼານເຈົ້າຄືເກົ່າເນາະ. ໂດຍ. ເຮົາກໍເປັນຜູ້ຊ່ວຍເຫຼືອເນາະ. ໂດຍ. ຊ່ວຍເຫຼືອອຸປະຖຳຄ້ຳຊູເນາະ. ສາທຸ. ກໍຢາກໃຫ້ອັນນ້ອງເພິ່ນ ອັນແບບວ່າມີບ່ອນຢູ່ອາໄສທີ່ແຂງແຮງເນາະ. ໂດຍ ໂດຍ. ສົມກັບເປັນລູກກຳພ້າແຫຼະ ພີ່ນ້ອງ ຈັກຊິເຮັດຈັ່ງໃດເນາະ. ໂດຍ. ເອົາ ກໍມີແຕ່ຝາກຝັງໄວ້ນຳເຈົ້າແຫຼະເນາະ. ໂດຍ. ເປັນຈັ່ງໃດລະບັດນີ້ ແຂກຄົນມາກະນອນສະດວກສະບາຍຂຶ້ນເນາະ. ໂດຍ ສະດວກສະບາຍ ດີໃຈ. ໂດຍ ໂດຍ ໂດຍ. ລົມກໍບໍ່ໄດ້ພັດແລ້ວ. ໂດຍ ໂດຍ ໂດຍ. ກາງຄືນກະບໍ່ໄດ້ໜາວ. ຜ້າແຖບກໍດີ ແລ້ວກະບໍ່ມີລົມພັດເຂົ້າ ແລ້ວວ່າສະບາຍໃຈ. ໂດຍ ສະບາຍໃຈເນາະ. ໂດຍ. ໂອ້ ໂດຍ ໂດຍ ຄັກແຫຼະ. ໂດຍ. ພີ່ນ້ອງເອີຍເນາະ. ໂດຍ. ກໍຖືວ່າແຕ່ກ່ອນເນາະ ເບິ່ງບໍ່ໄດ້ເລີຍແຖວນີ້ເນາະ. ໂດຍ. ສະພາບເຊເນາະ ເພເລີຍພີ່ນ້ອງເອີຍ. ໂດຍ. ຄືເຫັນໃນຄລິບຫັ້ນແຫຼະພີ່ນ້ອງເນາະ. ໂດຍ. ກະທາງວາລາກະໄດ້ຊ່ວຍເຫຼືອເພິ່ນບັນເທົາທຸກເບື້ອງຕົ້ນເນາະ ແລະເປັນການຕໍ່ເຕີມເຮືອນໃຫ້ເນາະ. ໂດຍ. ກະເບິດໄປຫຼາຍເຕີບເນາະ ກະເປັນທາງອັນຜູ້ໃຫຍ່ໃຈດີຈາກທາງອັນ USA ກໍຖືວ່າແມ່ຕູ້ທາງອັນ USA ເພິ່ນກະຊ່ອຍອຸປະຖຳຄ້ຳຊູເນາະ ມາ ເພິ່ນກະບໍ່ໄດ້ຊ່ອຍແຕ່ເຈົ້າໄດ໋ ເພິ່ນຊ່ອຍຫຼາຍໆຄູ່ຫຼາຍໆຄົນເນາະ. ໂດຍ ໂດຍ. ຜູ້ທີ່ວ່າຕົກທຸກໄດ້ຍາກເນາະ ຜູ້ທີ່ວ່າອັນບໍ່ມີອັນໂອກາດວ່າຊັ້ນຊະເນາະ. ໂດຍ ໂດຍ. ຫາໂອກາດທີ່ບໍ່ເຈີພີ່ນ້ອງເອີຍເນາະ ເພິ່ນກະເຫັນແລ້ວເພິ່ນກະເອັນດູສົງສານເມດຕາເນາະ ກະທາງເຈົ້າກະໄດ້ ແລ້ວກະມີແຕ່ວ່າຝາກຝັງລູກຫຼານໄວ້ ແລະຕໍ່ໄປກະຊິເຮັດເຮືອນເຮັດຊານຂອງເຂົາເນາະ. ໂດຍ ໂດຍ. ເຮັດເຮືອນກະ ເຈົ້າຄິດວ່າມື້ໃດຍໍເຮືອນເດັກນ້ອຍ? ອາດຈະວ່າ ຄັນວ່າຊິເອົາມື້ວັນພຸດກະແມ່ເພິ່ນທີ່ຜູ້ເກີດນຳເສຍ ວັນພຸດ ແລ້ວກໍມື້ວັນພະຫັດເພິ່ນກະ ອໍ ເອົາວັນສຸກເນາະ ວັນສຸກ ເຮົາກໍບໍ່ພ້ອມ ເຮົາກໍບໍ່ມັກເນາະ. ໂດຍ. ແມ່ນໆ ເອົາເປັນວັນ ເພາະວ່າວັນພຸດນີ້ຊິໄດ້ຍໍເຮືອນອັນແມ່ນ້ອງໄກ່ທອງ. ໂດຍ. ເອົາຄົນລະມື້ກັນເນາະ. ໂດຍ ໂດຍ. ແຕ່ວ່າບ່າວພອນເວົ້າຈັ່ງໃດກັບເຈົ້າແດ່? ເພິ່ນເວົ້າກັບເມຍຂ້ອຍບໍ ຫຼືວ່າຈັ່ງໃດ ເພິ່ນວ່າຊິເອົາມື້ວັນພະຫັດ ເພາະວ່າວັນພະຫັດນີ້ກໍຖືວ່າເອົາລົງແມ່ເພິ່ນ. ໂອ້ ບໍ່ໄດ້ ບໍ່ໄດ້ ເຮົາກໍ ໂດຍ ພະຫັດຕົກປານະ. ໂດຍ. ດຽວເຮົາກໍຊິໄດ້ພູດຄຸຍກັບເພິ່ນໃໝ່ອີກທີໜຶ່ງເນາະ. ໂດຍ. ເອົາ ບໍ່ເປັນຫຍັງ ກໍມີແຕ່ວ່າເຮົາເລື່ອນໄປເປັນວັນສຸກກໍບໍ່ເປັນຫຍັງເນາະ. ໂດຍ. ເພາະວ່າທາງຊ່າງເພິ່ນກໍຊິໃຫ້ເພິ່ນເຂົ້າໄປເຮັດອັນຫ້ອງນ້ຳ ທັງອັນຄອບຄົວນ້ອງອັນແນນນາອີກ ແມ່ຄຳຕາອີກເນາະ. ໂດຍ. ເພາະວ່າຫ້ອງນ້ຳເພິ່ນຍັງບໍ່ທັນແລ້ວເນາະ ທາງນັ້ນ ໂດຍ ແລ້ວແຕ່ເຮືອນເນາະ ແລ້ວແຕ່ເຈາະນ້ຳບາດານເນາະ ພີ່ນ້ອງ. ກໍຊິໃຫ້ເພິ່ນໄປຕໍ່ ອັນນ່າ ເຮັດຫ້ອງນ້ຳຕົວນັ້ນຕໍ່ໃຫ້ມັນແລ້ວເນາະ. ໂດຍ ໂດຍ. ວ່າເຄື່ອງຂອງເຮົາມີຄົບເບິດແລ້ວເນາະ. ໂດຍ. ເງິນຄ່າສ້າງອັນຫຍັງກໍຮຽບຮ້ອຍເບິດແລ້ວເນາະ ມີແຕ່ວ່າລໍສ້າງເຮັດຢ່າງດຽວ ສ້າງຄົນດຽວນີ້ມັນຫຼາຍວຽກອີ່ຫຼີ. ໂດຍ. ແຕ່ວ່າທາງໜ້າເຮົາກໍເລີຍຈ້າງສ້າງໃໝ່ເນາະ. ໂດຍ. ເພາະວ່າຊິເອົາຄົນຄົນດຽວກັນນີ້ບໍ່ໄດ້ເນາະ. ໂດຍ. ເພາະວ່າມັນບໍ່ທັນການ. ບໍ່ທັນ. ແມ່ນບໍ່? ໂດຍ. ນັ້ນແຫຼະ ເອົ້າ ກໍມີແຕ່ວ່າສູ້ໆເດີ. ໂດຍ. ສູ້ໆ ສູ້ຕໍ່ໄປເນາະ. ໂດຍ. ດີໃຈ ດີໃຈ ສຸດໆເລີຍ ສຸດໆເລີຍ. ໂດຍ ໂດຍ ໂດຍ. ເປັນຈັ່ງໃດ ຮູ້ສຶກວ່າ ຄືວ່າແຫຼະ ບໍ່ມີຝົນເນາະ ຝົນຕົກມາຫາຊິຮົ່ວ ມັນຮົ່ວບ່ອນໃດ ຄືຊິບໍ່ຮົ່ວດອກເນາະ ຄືຊິແໜ້ນໜາຢູ່ ຂອງໃໝ່ແລ້ວເນາະ ຂອງໃໝ່ແລ້ວ ມຶງບໍ່ຮົ່ວດອກ. ມີແຕ່ວ່າຕໍ່ໄປກະມີແຕ່ເຈົ້າກໍຕໍ່ເຕີມເອົາ. ໂດຍ. ເພາະວ່າເພິ່ນສ້າງໃຫ້ສ່ຳນີ້ແລ້ວ ກໍມີແຕ່ຕໍ່ເຕີມເອົາ. ໂດຍ ດີໃຈ. ຖ້າວ່າບ່ອນໃດມັນຮົ່ວ ສັງກະສີບໍ່ກີ່ແຜ່ນ ເຮົາກໍຊື້ມາປ່ຽນເອົາຫັ້ນນະ. ໂດຍ ໂດຍ. ແຜ່ນໜຶ່ງກໍແຜ່ນ 50 ໜຶ່ງດອກ ສັງກະສີນີ້. ໂດຍ ໂດຍ. ມັນກໍບໍ່ໄດ້ແພງດອກ. ໂດຍ. ເນາະ ແຜ່ນ ກໍມີແຕ່ວ່າບ່ອນໃດມັນຮົ່ວ ບໍ່ຢາກໃຫ້ໄມ້ເຮົາມັນດອກມັນຫຍັງ ເຮົາກໍຊື້ມາປ່ຽນເອົາ. ໂດຍ. ອະນາຄົດຕໍ່ໄປຫັ້ນແຫຼະ. ໂດຍ ໂດຍ. ພາຍພາກໜ້າ ພີ່ນ້ອງເອີຍເນາະ. ເອົາ ສ່ຳນີ້ກະດີມົກດີໃຈ ແຕ່ວ່ານ້ອງໆເພິ່ນໄປຫາຂອງກິນເນາະ. ໂດຍ. ໄປຫາໜໍ່ໄມ້ ໄປຫາໜໍ່ໄມ້ກັບປ້າ. ໄປກັບປ້າ ໄປເບິດທຸກຄົນເລີຍ. ໄປເບິດທຸກຄົນເລີຍ. ແຕ່ພໍເລີຍງຽບເນາະ ເຫຼືອແຕ່ເຈົ້າລຳຢູ່ບ່ອນໆຄົນດຽວເນາະ. ແລ້ວລະບໍ່ນີ້ຮະ? ແລ້ວ. ແລ້ວແຫຼະ ຄຳວ່າຍັງບໍ່ແລ້ວກໍໄປເຮັດໂລດ. ຍັງຊິເປົ່າເທື່ອໜຶ່ງ. ໄປໂລດ. ໂດຍ. ບໍ່ເປັນຫຍັງ ເພິ່ນກໍເມືອຈັກໜ້ອຍກ່ອນ. ອໍ ເຮົາຊິໄດ້ໄປຕິດຕາມເບິ່ງ ໂດຍ ທາງຊ່າງເພິ່ນເຮັດເຮືອນ. ໂດຍ ໂດຍ. ເດີ ຊິບໍ່ລົບກວນເຈົ້າແຫຼະ ເຈົ້າກໍເຮັດພາລະກິດຂອງເຈົ້າໄປເດີ. ໂດຍ ໂດຍ ໂດຍ. ໂດຍ ເອົາ ຂອບໃຈຄືກັນ ມີແຕ່ຝາກຝັງໄວ້ສ່ຳນັ້ນແຫຼະ. ໂດຍ ໂດຍ ສາທຸ. ກະດູແລນ້ອງໆເພິ່ນຄືເກົ່າເນາະ. ໂດຍ ມີຫຍັງກະຝາກໄວ້ກັບເຈົ້າເນາະ. ໂດຍ. ເປັນຈັ່ງໃດກະຈັ່ງວ່າກັນໃໝ່ອີກທີໜຶ່ງ. ໂດຍ ໂດຍ. ພີ່ນ້ອງເອີຍ ທາງວາລາກະພຸ້ນ ຄົນນ້ອຍໄຫ້ແລ້ວ ພີ່ນ້ອງເອີຍ ຕ້ອງການຄືເປົ່າເນາະ. ໂອ້ ໄຫ້ ໂອ້ ໂດຍ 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 ເອົາ ກະຝາກໄວ້ນຳອາຈານເພິ່ນນັ້ນແຫຼະ ເຮົາກໍຊິໄປວຽກກ່ອນ. ໂດຍ ໂດຍ ພີ່ນ້ອງເອີຍ ເອົ້າ ຖືວ່າທາງຊ່າງເພິ່ນກໍມາລົງມືເຮັດເປັນວັນທີ 3 ພີ່ນ້ອງເອີຍ ມື້ນີ້ເນາະ. ພີ່ນ້ອງເອີຍ ນີ້ ກົບໄມ້ຢູ່ຕາດໆເນາະ ພີ່ນ້ອງເນາະ. ໂອ້ ເພິ່ນເຮັດຢູ່ງອມໆຢູ່ ພີ່ນ້ອງເອີຍ ທາງຊ່າງເພິ່ນກໍໄດ້. ນີ້ເນາະ ພີ່ນ້ອງ ໃນສ່ວນຂອງທາງຊ່າງເພິ່ນເຄິງໄວ້ເນາະ. ອັນນີ້ກໍຄືຊິໃຊ້ເຊືອກນີ້ເນາະ ພີ່ນ້ອງ ເນັ່ງໄວ້ ວັດຄວາມຕ່ຳຄວາມສູງ ພີ່ນ້ອງເອີຍເນາະ. ໃຊ້ເຊືອກວັດຄວາມຕ່ຳຄວາມສູງ ນີ້ ນີ້ແຫຼະ ພີ່ນ້ອງເອີຍ ກໍຊິປະມານນີ້ເນາະ ການເຄິງເຮືອນເຄິງຊານຂອງທາງຊ່າງເພິ່ນເນາະ. ເຮົາກໍຊິໄປເບິ່ງທາງຊ່າງເພິ່ນກົບໄມ້ໄວ້. ນີ້ ກົບແລ້ວ ພີ່ນ້ອງ ເປັນໄດ້ຢູ່ອາດໆເນາະ. ໂອ້ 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 ລະວັງເດີຊ່າງເດີ ຂາຈັ້ງກະເຊເນາະ ເຊຢູ່ ພີ່ນ້ອງເອີຍ ເຊແລ້ວມັນໜັກ ມັນໜັກ. ຕັດພາບມາຢູ່ທາງຊ່າງໃຫຍ່. ສະບາຍດີຊ່າງໃຫຍ່. ສະບາຍດີ. ເປັນຈັ່ງໃດ? ຄິດວ່າຍໍວັນໃດດີ? ເພາະວ່າເປັນວັນອັນນີ້ ວັນພະຫັດນີ້ ທາງເຂົານ້ອງນີ້ບໍ່ມັກ ເຮົາວ່າເປັນວັນສຸກດີກວ່າ. ເອີ ວັນສຸກກໍໄດ້. ໃຫ້ຊ່າງຄຸຍກັບບ່າວພອນກໍໄດ້ເດີ. ເພາະວ່າວັນພຸດນີ້ ເຮືອນນະເຂົາຊິເອົາ ຫຼືຈັ່ງໃດເນາະ. ຕອນນີ້ຄືວ່າວັນພຸດແມ່ທໍລະນີເຕຍບໍ່? ເອີ. ພຸດ ພະຫັດຫຍັງນີ້ ພະຫັດກໍມື້ເຂົ້າປົງ. ເອີ ແມ່ນແລ້ວ ເຂົາກໍບໍ່ເອົາທັງສອງມື້ເລີຍ ກໍເລື່ອນໄປເປັນວັນນັ້ນ ວັນສຸກດີກວ່າ ວັນສຸກ ວັນງາມເນາະ. ແມ່ນ້ອງກັນຍານີ້ເນາະ ເສຍ. ແມ່ນໆໆ ກໍເລີຍເຂົາບໍ່ມັກ. ໂດຍ ເລື່ອນເອົາວັນສຸກກໍໄດ້ ຊິ ເລື່ອນໄປວັນສຸກກໍບໍ່ເປັນຫຍັງ ວັນງາມເນາະ. ໂດຍ ຊຸມເຈົ້າກໍຊິມີເວລາໄປອັນ ໄປເຮັດຫ້ອງນ້ຳຕໍ່ເນາະ. ເປັນໃດເລື່ອງຫ້ອງນ້ຳນີ້ ເຮົາຊິລົງມືເຮັດມື້ໃດ? ກົບໄວ້ຕົວນີ້ແລ້ວກໍຊິໄປຕັ້ງເສົາຈັ່ງ. ຊິໄປຕັ້ງເສົາເນາະ. ໂດຍ ຫ້ອງນ້ຳນ້ອງອັນ ນັ້ນນາ ພີ່ນ້ອງເອີຍເນາະ. ເພາະວ່າຊ່ວງນີ້ເພິ່ນກໍບໍ່ໄດ້ຄ່ອຍຢູ່ເຮືອນໄປແມ່ນບໍ່? ໄປຫາຢູ່ຫາກິນຄູ່ມື້ເນາະ. ໂດຍ ຂະຫຍັນອີ່ຫຼີພີ່ນ້ອງເອີຍ. ເຮົາກໍຍັງບໍ່ໄດ້ເຂົ້າໄປຫຼາຍມື້ແລ້ວໃດ໋. ບໍ່ ຟັງເບິ່ງ ມື້ນີ້ຊິເຂົ້າໄປເບິ່ງກ່ອນເນາະ. ໄປເບິ່ງແລ້ວກໍຈະໄດ້ ໃຜຊິໄປນຳຫຼັງ. ໄປນຳຫຼັງເຂົາເດີ. ເຂົາຢູ່ ໂດຍ. ແມ່ນໆ ໆ ເຂົາບໍ່ຢູ່ກໍເຮັດແຫຼະ. ເຮັດເລີຍ. ເອີ ຈັດໄປ. ກະວ່າອາທິດໜຶ່ງກໍຊິແລ້ວດອກມັ້ງ ເຂົາວ່າສາມຄົນເຮັດເນາະ. ແລ້ວດອກ. ກໍເລີຍ ເພາະວ່າຊ່າງກະ ອັນ ງານເຂົ້າຫຼາຍບໍ່ຊ່ວງນີ້? ງານເຂົ້າຫຼາຍ. ງານຫຼາຍເນາະ. ໂດຍ ຈັກຊິເອົາຕົວໃດຕົວຢ່າເນາະ. ດີໃຈນຳແຫຼະ ງານຫຼາຍແຮ່ງດີຕົວະ. ໂດຍ ເອີ ເອົາທາງຕົວນີ້ກ່ອນແຫຼະ ເອົາທາງພວກ FC ນີ້ກ່ອນ. ໂດຍ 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 ໂດຍ. ອັນນັ້ນສ່ວນຕົວຫັ້ນກະ ເອີ ເພາະວ່າຕົວນີ້ເຂົາເລັ່ງ ໂດຍ ມັນຄົບແລ້ວວ່າຊັ້ນຊະ. ໂດຍ ໂດຍ. ຕົວນັ້ນຫັ້ນຂອງເຂົາບໍ່ຟ້າວປານໃດເດ້. ໂອ້ ງານ ແຕ່ວ່າສ່ວນຕົວແຫຼະ ງານຄອບຄົວ. ຕົວນີ້ກໍເພື່ອຊິເລັ່ງ ກໍບາງເທື່ອກໍມີບ່ອນໃໝ່ກໍຊິໄປບ່ອນໃໝ່ເນາະ. ເອີ ແມ່ນໆໆ ພີ່ນ້ອງເອີຍ ນີ້ແຫຼະ ອັນທາງວາລາກະມາຕິດຕາມເບິ່ງພີ່ນ້ອງເອີຍ ທັງຄອບຄົວແຕ່ລະຄອບຄົວພີ່ນ້ອງເອີຍ ກະທາງໜ້າເພິ່ນກະວ່າ ອັນນ່າ ຜູ້ໃຫຍ່ເພິ່ນກະວ່າ ໂອ້ຍ ເພິ່ນກະຖາມມາຢູ່ວ່າເປັນຈັ່ງໃດນໍ ວ່າ ອໍ ກໍເລີຍວ່າ ເພິ່ນຊ່າງເພິ່ນກໍວຽກຫຼາຍ ກໍຊິວ່າຈັ່ງໃດເນາະ. ສູ້ໆເດີ. ໂດຍ ໂດຍ ດີແຫຼະວຽກຫຼາຍເນາະ. ໂດຍ ດີກວ່າວຽກບໍ່ມີນັ່ງຊື່ ໆ. ໂດຍ ຄືວ່າເຫັນໄປຍໍເຮືອນໃຜໄວ້ອີກ ໃນບ້ານ. ເຂົາກໍຈ້າງບໍ່ຕົວນັ້ນກະ? ແມ່ນແຫຼະ. ຈ້າງຕັ້ງແຫຼະ. ໃຄແນ່ເຂົາຈ້າງຫຼາຍຕົວນັ້ນເນາະ. ໂດຍ ເຂົາຈ້າງເທົ່າໃດຕົວນັ້ນ? 25 25 ລ້ານ. ໂດຍ ລວມເບິດເລີຍເນາະ. ແມ່ນ ຫາກບໍ່ໄດ້ຂຶ້ນເດ້. ກໍຕັ້ງໄວ້ແລ້ວກໍກໍ່ແອວ. ມັນເປັນເຮືອນສອງຊັ້ນນະ ຫຼື? ບໍ່ ຊັ້ນດຽວ. ຊັ້ນດຽວ. ໂດຍ ເຮືອນດິນບໍ່ ເຮົາເວົ້າເຫັນກັນ ເຮືອນດິນ. ງານອັນປູນມັນຍາກໆ ແດ່ເນາະ. ແມ່ນ ຍາກນຳກໍ່ນຳອັນນີ້ແຫຼະ ນຳສາບ ນຳປູນນີ້ແຫຼະພີ່ນ້ອງ ມັນກັດມຸງກັດມື. ອັນນີ້ໄມ້ເຮົາຍັງວ່າກົບແລ້ວກໍຕອກປັກໆໃສ່ໂລດເນາະ. ເອີ ແຕ່ນັ້ນ ມັນບໍ່ຍາກ ບາງເທື່ອຄືດຽວນີ້ແຫຼະ. ປຸກໄວ້ແລ້ວກໍຕັ້ງໄວ້ແລ້ວກໍເພື່ອໃຫ້ມັນແຫ້ງ ຖ້າໃຫ້ມັນແຫ້ງກ່ອນ. ຈຶ່ງເຮັດ. ກໍໄດ້ຄຸຍກັບເຂົາຢູ່ບໍ່ລະ ເຈົ້າຂອງເຮືອນທາງໜ້າເພິ່ນວ່າ ກໍຫຼາຍວຽກຢູ່. ຊີ້ກໍມ້ວນໄປມ້ວນມາແຫຼະ ຄົນຜູ້ດຽວເນາະ ສ້າງຜູ້ດຽວ. ບໍ່ຍາກດອກ. ເອີ ຕັ້ງຕົວນີ້ແລ້ວກໍແບ່ງໃຫ້ກັນເຮັດ. ເອີ ຕົວນີ້ກໍ ແມ່ນ ແຕ່ວ່າອັນນີ້ກໍ ຄຳວ່າໄດ້ຍົກໄດ້ຍໍແລ້ວມັນກໍບໍ່ຍາກດອກ ຄ່ອຍເຮັດໄປເນາະ. ຄົນດຽວກໍເຮັດໄດ້ຕົວນີ້ເນາະ ແບ່ງກັນໄປເຮັດເນາະ. ສອງຄົນ. ໄດ້ຢູ່. ນັ້ນຈ້າງລູກນ້ອງເຂົານຳ ພໍໄດ້ຄົນນັ້ນ. ດອກເດີນັ້ນ. ເອີ ແມ່ນໆ ໆ ແບ່ງ ສົມມຸດວ່າແບ່ງກັນນະເນາະ. ເອີ ສີ່ມື້ເຮັດຫຼັງນັ້ນ ສີ່ມື້ເຮັດຫຼັງນັ້ນ ໃຫ້ມັນແລ້ວ. ເອີ ໄດ້ ແຕ່ທີ່ແນ່ໆຫາ ເອົາງານນັ້ນ ເອົາງານນັ້ນ ຫ້ອງນ້ຳມາ ຕົວຫ້ອງນ້ຳກ່ອນເນາະ ໃຫ້ມັນແລ້ວໄປທີລະອັນເນາະ. ຈະໄດ້ໃຫ້ເຂົາອັນ ກໍວ່າຫຼັງນະຫາ ເບິ່ງຊົງນີ້ ຊຸມເຈົ້າຊິໄດ້ເຮັດອີກໄດ໋. ຈະໄດ້ ຕົວນັ້ນແຫຼະ. ເອີ ຊິໄດ້ມີງານເຂົ້າອີກ ເຂົາວ່າ ຊຸມເຈົ້າວ່າງ ເຂົາວ່າບໍ່ວ່າງກໍຊິຫາຊ່າງໃໝ່. ເຮັດອີຫຍັງ? ເຮັດ ແອ້ມເຮືອນໄຟແຫຼະ ແອ້ມເຮືອນຄົວ. ໄດ້ຢູ່ດອກ. ໄຫວບໍ່? ດຳມືສອງມື. ແອ້ມໄຫວຢູ່ບໍ່? ໄດ້ຢູ່ດອກ. ເອົ້າ ອັນນ່າ ສົມມຸດວ່າແອ້ມວ່າຊັ້ນ ລາຄາເທົ່າໃດຊັ້ນແອ້ມ? ແອ້ມ ແອ້ມຊື່ໆ ແອ້ມເຮືອນຄົວຫັ້ນນະ ແຕ່ວ່າບໍ່ໄດ້ແອ້ມເບິດດອກ ແອ້ມ ເອົາແອ້ມມັນແຕ່ແອວມັນ ທີ່ເຫຼືອກໍເຮົາໃສ່ ເຂົາເອີ້ນວ່າ ອັນນ່າ ປ່ອງລົມ ກໍຄືໃສ່ໄມ້ເອົານີ້ແຫຼະ ເປັນລົມເປັນຂັ້ນ ຂັ້ນໆນະ ຂັ້ນນິ້ວໆປະມານນີ້ນະນີ້. ເອົາ ຄົນສ່ອງເຫັນນະນະ. ບໍ່ເອົາໝົດ ເອົາໄມ້ໝົດບໍ່? ເອີ ເອົາໄມ້ເບິດ ແອ້ມ ແຕ່ລຸ່ມມັນກໍໄມ້ໝົດ. ເອີ ແອ້ມແຕ່ແອວມັນຂຶ້ນໄປພຸ້ນນະ ທາງລຸ່ມ ຫຼືວ່າຕ້ອງເທຄານກ່ອນບໍ່ ແລ້ວກໍຕອກໄມ້ໃສ່ ມັນຈັ່ງດີເນາະ. ໄດ້ກໍ່ກ່ອນ ກໍ່ກ່ອນເນາະ. ຄຳວ່າດິນບລັອກມັນເຫຼືອຫຍັງ ຄຳບໍ່ພໍກໍຊື້ ສັ່ງດິນບລັອກມາໃໝ່ຊີ້ເນາະ. ປະມານ 40 ເສັ້ນສອງ ສອງກ້ອນເນາະ ສອງກ້ອນເນາະ ເພື່ອເຮົາຖົມເດ້ ຖົມມັນ ໂດຍ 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 ຖົມໃຫ້ມັນສູງບ່ອນ ແມ່ນແຫຼະ ເຮົາກໍ່ ເອີ້ນວ່າກໍ່ຕີນມັນເນາະ ແມ່ນ ເທຄານວ່າຊັ້ນຊະ ເທວ່າແລ້ວເຮົາກໍໄປເລີ່ມແອ້ມຕົວນັ້ນຂຶ້ນມາ ເທຄານເອົາກໍໄດ້ ກໍຊິປະມານແບບວ່າ ອັນທີ່ຈິງເຮົາຫາ ເຮົາເວົ້າກັນວ່າ ຢາກເຮັດອັນຫ້ອງນ້ຳຕິດກັບເຮືອນຄົວຫັ້ນນະ ແຕ່ວ່າພາກັນເຮັດຢູ່ນອກແມ່ນບໍ່ນີ້? ຊື້ເສົາພາກັນເຮັດຢູ່ນອກ ເຮົາກະເອົາທີ່ຄວາມສະດວກຂອງອັນທາງບ່າວພອນເນາະ ແຕ່ທາງບ່າວຫຼ້າວ່າຕິດນີ້ມັນດີ ເຮົາເວົ້າກັນແຕ່ແລກຫັ້ນນະ ກະແລ້ວແຕ່ ເພາະວ່າທາງເຮົາກະ ອັນນ່າ ທາງງົບປະມານຂອງບ່າວຫຼ້າກະຊິໄດ້ຈ້າງສ້າງໝົດເທົ່ານັ້ນແຫຼະເນາະ ທາງງົບປະມານຂອງທາງບ່າວນ້ອຍບ່າວພອນເພິ່ນຢາກເຮັດແນວໃດກະ ອັນ ເອົາຕາມໃຈໝູ່ເນາະ ເຮົາກໍບໍ່ຂັດໝູ່ເນາະ ເພາະວ່າແລ້ວແຕ່ໝູ່ສະດວກສະບາຍ ແລ້ວແຕ່ໝູ່ວ່າສະດວກເນາະ ແລ້ວກະແລ້ວແຕ່ເຈົ້າຂອງເຮືອນເຂົາມັກນຳແດ່ຫັ້ນນະ ຄວາມມັນເໝາະສົມ ເໝາະສົມ ແລ້ວກະປຸກເຮືອນຕາມໃຈຜູ້ຢູ່ ປຸກອູ່ຕາມໃຈຜູ້ນອນເນາະ ເຮົາກໍບໍ່ຂັດໃຜນະ ເພາະວ່າເອົາເພື່ອຄວາມສະດວກສະບາຍຂອງແຕ່ລະຄົນເນາະ ຄືຊ່າງວ່າແນວໃດກໍໂອເຄ ວ່າແນວນັ້ນເນາະ ເຮົາຄົນງ່າຍໆ ຈັກຊິວ່າຈັ່ງໃດເນາະ. ໂດຍ ບັດນັ້ນຈັ່ງຕົກລົງເນາະ ຕົວວ່າຕົວແອ້ມຫັ້ນ ຫຼືວ່າໄດ້ໃໝ່ແລ້ວບໍ່? ຕົວໃດລະ? ວ່າຕົວແອ້ມເຮືອນຄົວຫັ້ນ ຍັງ ອັນນີ້ກໍເວົ້າຄ່າວໆກັນຢູ່ ແຕ່ວ່າເພິ່ນ ອັນນ່າ ເຂົາເອີ້ນວ່າເວົ້າຄ່າວໆຫັ້ນນະ ຖ້າໄດ້ກໍຈັ່ງຊິບອກ ອັນນີ້ເຮົາເວົ້າກັນກ່ອນ ເຮົາຍັງບໍ່ທັນໄດ້ຕົກລົງປົງໃຈດອກ ອັນນີ້ຄ່າວໆຫັ້ນນະ ຮູ້ສຶກວ່າຊິໄດ້ເຮັດນະ ແຕ່ວ່າຖ້າວ່າຄັນມັນໄດ້ເຮັດກໍດີ ຖ້າບໍ່ໄດ້ກໍ ເຮົາກໍເວົ້າຄ່າວໆນະ ບໍ່ໄດ້ວ່າໄດ້ເປັນກັນນະ ລາວກໍຍັງບໍ່ທັນໄດ້ຮູ້ ອັນນີ້ເຮົາເວົ້າຄ່າວໆກັນຊື່ ໆ ຢ້ານວ່າໄດ້ເນາະ ວ່າເຜື່ອ ເວົ້າເຜື່ອມັນໄດ້ເນາະ ເພາະວ່າເຮົາບໍ່ເຫັນອະນາຄົດແມ່ນບໍ່ແລະ ແຕ່ເຮົາເວົ້າຄ່າວໆ ກໍບໍ່ແນ່ ເຜື່ອລາວມີບຸນຫັ້ນນະເນາະ ອັນນີ້ກໍບໍ່ແມ່ນວ່າເປັນການໃຫ້ຄວາມຫວັງຂອງລາວກັນລະ ທາງເຈົ້ານຳແດ່ ເປັນການແບບວ່າເວົ້າຂຶ້ນມາ ເວົ້າສົມມຸດຂຶ້ນມາກໍວ່າແມ່ນເນາະ ວ່າເຮົາຕ້ອງວາງແຜນເຮັດແນວນັ້ນແນວນີ້ເນາະ ແມ່ນບໍ່ແລະ? ເຮົາກໍມີແຕ່ວ່າໃຫ້ຊຸມເຈົ້າ ອັນນ່າ ຄ່ອຍເຮັດໄປແຕ່ລະອັນເນາະ ອັນນີ້ເຮົາເທວ່າຊິນີ້ ມັນ ອັນນີ້ນີ້ນະ ເຮົາຍົກເສົາຂຶ້ນມາຊິ ເຮົາເຮັດແນວໃດມັນຈັ່ງຊິແໜ້ນບາດນີ້ ມັນຄືຕ່ຳສູງອັນນີ້ ເສົາ ຫຼືວ່າມັນເປັນນຳຕີນເສົາ ຫຼືເປັນນຳໜ້າດິນ? ເປັນນຳໜ້າດິນ ໜ້າດິນຕ່ຳສູງ ໂດຍ ແສດງວ່າໜ້າດິນຕົວນີ້ມັນຕ່ຳແຮງລົງມາທາງໃຕ້ເນາະ ຕ້ອງໃຫ້ເຮົາຫຼຸບອະໄລຕົວນັ້ນ ໂອ້ ແຮງເນາະ ມັນໄດ້ໂຄ່ນຂຶ້ນແລ້ວ ບັດແລ້ວເຮົາຖົມ ແລ້ວເຮົາຊິເຮັດຈັ່ງໃດບາດນີ້? ຕົວນີ້ຫວາ? ໄດ້ຖົມເດ້ ໄດ້ຖົມເບິດເລີຍເນາະ ເອົາແລ້ວ ເປັນບໍ່ສະເໝີກັນນີ້ ບາດນີ້ລົດກໍບໍ່ມີຊິໃຫ້ເດັກນ້ອຍມາເຂັນ ມາຖົມ ມາເວລາດິນເຊາະໄປມັນກໍເອັນຂ້າງແລ້ວບາດນີ້ເນາະ. ນັ້ນແຫຼະ ຕ້ອງອັນນັ້ນ ແບບໂລຕັ້ງແລ້ວກໍເອົາອັນນັ້ນ ໄມ້ແປ້ນແລ້ວ ຕອກໄວ້ແຕ່ຊີ້ແຈ ແລ້ວກໍຖົມ ໂດຍ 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 ເສົານີ້ໃຫ້ມັນອັນນັ້ນ ໃຫ້ມັນໃຫຍ່ໆ ໜ້ອຍ ຈຶ່ງບໍ່ເຈື່ອນ. ນັ້ນແຫຼະເນາະ ໂດຍ ເອົ້າ ພີ່ນ້ອງເອີຍ ອັນນີ້ກະເປັນການມາອັບເດດທາງຄອບຄົວເຮືອນຊານຂອງທາງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະເນາະ ທາງຊ່າງເພິ່ນກະມີຄວາມຄືບໜ້າ ກົບໄມ້ໄວ້ເນາະ ໂດຍ ກະແລ້ວນີ້ເພິ່ນກະຊິໄປຕໍ່ຢູ່ທາງເຮືອນອັນນ້ອງແນນນາຕໍ່ ພີ່ນ້ອງເອີຍ ໄປເອົາເສົາລົງ ອັນເສົາຫຼືຫ້ອງ ເສົາລົງບໍ່? ຝັງເສົາບໍ່? ທໍ່ນຳແດ່ເນາະ ໂດຍ ທັງທໍ່ທັງເສົາເນາະ ໂດຍ ເອົາ ພີ່ນ້ອງເອີຍ ໄປຕິດຕາມກັນຕໍ່ໄປເນາະ ໂດຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ ໄປຕິດຕາມຢູ່ທາງອັນບ້ານນ້ອງໄກ່ທອງຕໍ່ ແລ້ວກະຊິໄປຕໍ່ຢູ່ທາງບ້ານນ້ອງແນນນາ ເອົາ ຝາກໄວ້ຕິດຕາມ ແລະ ຮັບຊົມນຳກັນ ພີ່ນ້ອງເອີຍ ໄປພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.